ນີ້ບັນຍາກາດເຂື່ອນນ້ຳງື່ມ ທີ່ເຮົາຊິຂ້າມໄປພູເຂົາຄວາຍ ຜາໄດຜາດ່າງເນາະ. ແລ້ວເຮົາມື້ນີ້ເຮົາຈະໄປຮອດຢູ່ຕາດສາວາ ໄປນອນຢູ່ຕາດສາວາຈັກສອງຄືນ. ມັນຈະໄປຕົງນີ້ຫວາ ໄປໃສ? ຈະຄ່ອຍຂຶ້ນໄປ. ໂອ້ ແມ່ນຫວາ? ອັນນີ້ຢູ່ເສັ້ນທາງທີ່ເຮົາມາແດນສະຫວັນເດີ ເຮົາມານີ້ ເຮົາມາທາງແດນສະຫວັນໄດ້. ເສັ້ນທາງກໍຈະປະມານນີ້. ເສັ້ນທາງແດນສະຫວັນ. ທຳມະດາແຫຼະແມ່ຕູ້ເອີຍ. ສ່ຽງໂຊກເດ້ ມາສ່ຽງໂຊກ ສ່ຽງໂຊກ ສ່ຽງຊະຕາ ສ່ຽງດວງ. ກະໃຜມານີ້ກໍຕ້ອງຍອມຮັບແຫຼະ. ບອກກໍຊິວ່າແດນສະຫວັນເນາະ. ສະຫວັນໂຮເທວ ໄປທາງພຸ້ນລະ. ສະຫວັນເລກໂຮເທວ. ມີບັກກີ້ຫຍັງຕ່າງໆເນາະ ແອດເວັນເຈີ. ໂອ້ ຊ່ວງນີ້ເຂົາຕຽມເຮືອຫຼາຍເນາະ ເຂົາເຈົ້າໄປມາເປີດຢູ່ນີ້ ມີຮອດປ້ຳນ້ຳມັນ ຄົບຊຸດເລີຍ. ທາງໜ້າຄືເຂື່ອນອ່າງນ້ຳງື່ມ. ໂອ້ ນ້ຳເຕັມເລີຍໂຊນນີ້. ຈານໃຫຍ່ມາຮອດກ່ອນເລີຍເນາະ ຮອດແລ້ວຈານໃຫຍ່. ໂອ້ ເຂົາປັບພື້ນທີ່ແລ້ວບາດນີ້. ເນາະ ຍັງບໍ່ໄດ້ດອກເຂົາເຈົ້າ. ເພາະວ່າເຂົາຊິເຮັດໃຫ້ມັນເຮັດທາງເຂົ້າດີເດ້ ເປັນທາງສາທາລະນະດີ. ເຂົ້າໄປນີ້ ຜັກຫຼາຍຂຽວແບບ ເຮົາຊິ ທີວິດວ່າຊິຂຶ້ນພູເກົ້ານາງນີ້ນະ ແຕ່ວ່າຍັງບໍ່ໄດ້ຂຶ້ນ. ພຸ້ນຊິໄປຜາໄດຜາດ່າງຕໍ່ພຸ້ນເນາະ. ໂຊນນີ້ເຂື່ອນກະນ້ຳເກືອກກັກປະມານແລ້ວນີ້. ນີ້ ໝັ້ນໃຈແລ້ວຫວາ? ສາມມື້ ສາມມື້. ໂອ້ຍ ຄືບໍ່ເອົາຮອດເຈັດແປດມື້ໂລດນີ້ ຄືຄູບາແຂກນີ້. ນີ້ສຸດສາຍ ສຸດສາຍບໍ່? 100%. ບໍ່ມີແບບວ່າ 30 70 ບໍ່ມີ. ກໍຄືຕູ້ແດງຫວາ? ສາທຸ. ເນີ້ຍ ອາຈານຈິດກໍສຸດສາຍ. ໂອ້ ອາຈານຕຽມແລ້ວບໍ່? ມື້ນີ້ແມ່ຕູ້ຕຽງບໍ່ໄດ້ໄປນຳນີ້ແຕ່ ສາທຸ ສາທຸ. ນີ້ບໍ່ມີບັດນີ້. ໂອ້ຍ ໄປເອົາພຸ້ນ.